ໃຈ. ບໍ່ ມື້ຢູ່ກຸງເທບຫັ້ນນະ. ເປັນຄຳຕອບທີ ສະບາຍດີ ສະບາຍດີ. ມື້ນີ້ເປັນມື້ສັນວັນດີ ເປັນວັນສາກົນຕ້ານເອດສ໌. ທາງທີມງານພວກເຮົາກໍເປັນອີກທີມໜຶ່ງທີ່ໄດ້ໄປຮ່ວມກິດຈະກຳວັນສາກົນຕ້ານເອດສ໌ປະຈຳປີ 2022. ກະທຸກໆປີວັນທີ 1 ເດືອນທັນວາຂອງທຸກໆປີ ຕັ້ງແຕ່ປີ 1988 ມານີ້ແຫຼະ ເພິ່ນໄດ້ເອົາຖືວັນທີ 1 ທັນວາເປັນວັນສາກົນຕ້ານເອດສ໌. ວັນສາກົນຕ້ານເອດສ໌ຄືເປັນວັນໜຶ່ງທີ່ວ່າເຮັດເພື່ອໃຫ້ປະຊາຊົນ ໃຫ້ທຸກຄົນຮູ້ວ່າພະຍາດໂລກເອດສ໌ນີ້ຍັງມີຢູ່ໃນໂລກຂອງເຮົາ ແລະກະເພື່ອອີກອັນໜຶ່ງ ເພື່ອເຕືອນສະຕິໃຫ້ເຮົາມີຄວາມລະມັດລະວັງ ໃຫ້ເຮົາມີຄວາມຕະໜັກໃນການປ້ອງກັນໂຕ ມີເພດສຳພັນທີ່ປອດໄພ ຫຼືວ່າເຊບເຊັກເນາະ, ປ້ອງກັນຕົນໃຫ້ປາສະຈາກການຕິດຕໍ່ພະຍາດຕ່າງໆ ບໍ່ວ່າຈະເປັນພະຍາດຕິດຕໍ່ທາງເພດສຳພັນກໍດີເນາະ ຫຼືວ່າແນວໃດກໍຢ່າ ກໍໃຫ້ມີຄວາມລະມັດລະວັງ. ສະນັ້ນ ວັນທີ 1 ທັນວາຂອງທຸກໆປີ ພວກເຮົາຈະມີກິດຈະກຳສະເຫຼີມສະຫຼອງ ຫຼືວ່າກິດຈະກຳລຳລຶກເຖິງຜູ້ທີ່ໄດ້ສູນເສຍຍາຕິກາວົງສາ ຫຼືວ່າເພື່ອນສະໜິດມິດສະຫາຍຕ່າງໆ ທີ່ໄດ້ລ່ວງລັບໄປຍ້ອນພະຍາດ HIV ເອດສ໌. ກໍເປັນມື້ໜຶ່ງທີ່ວ່າເຮັດໃຫ້ເຕືອນສະຕິພວກເຮົາວ່າ HIV ເອດສ໌ມັນຍັງມີຢູ່ເນາະ. ມື້ນີ້ ປີນີ້ພວກເຮົາໄດ້ມີການແລ່ນມາລາທອນ ໃນການເຮັດມາລາທອນເພື່ອໃຫ້ການມີສ່ວນຮ່ວມຈາກຫຼາຍພາກສ່ວນ ບໍ່ວ່າເປັນຊາວໜຸ່ມ ແມ່ຍິງ ເດັກນ້ອຍ ຄົນຫຼາກຫຼາຍຈາກຫຼາກຫຼາຍບ້ານ ຫຼາກຫຼາຍເມືອງເນາະ ມາຮ່ວມກິດຈະກຳນຳກັນຕອນເຊົ້າ. ພວກເຮົາໄດ້ຈັດຢູ່ທີ່ປະຕູໄຊ ນະຄອນຫຼວງວຽງຈັນເຈົ້າ. ສອງແມ່ລູກນີ້ຊິໄດ້ເປັນແຊ້ມແລ້ວ ແຊ້ມໃນການແລ່ນຄັ້ງນີ້. ເອົາ ມີແຈກຢູ່ບູດ ໂອ້ ໝົດລະ ໂອ້ ໝົດລະ ບອກໄວ້ໃຫ້ແດ່ແນວ ເອີຍ ບໍ່ບອກຊິມາເນາະ. ລືມກົດ ແຮງມາກ ເອີ ກົດແລ້ວ ກົດແລ້ວ ກົດແລ້ວຫວາ ກົດແລ້ວ ສະບາຍດີ ໂອ້ ມິນນີ້ເດີ ມີຫຍັງກໍ ມິນນີ້ເດີ ມິນນີ້ ໂດຍ ນຸ່ນເດີ ສະບາຍດີ ນຸ່ນ ທິດາຈັນເດີ ເຈນຸ່ນໂວ ເຈນຸ່ນ ອັນນີ້ຫຍັງກໍ ລາລາລາ ລາລາລາ ມາເປັນເພງ ລາໃຫ້ຄົນງາມຍ່າງອອກໜ້າເວີຍ. ມາຮອດຈຸດນີ້ຮູ້ແລ້ວວ່າເບີໃດຊິໄດ້ນີ້ນະ. ເອົາ ຢູ່ທາງຫຼັງກໍມີ ເອົາ ນຶກວ່າໝົດແລ້ວ. ໂອ້ 30 ຄົນອ້າຍ ແມ່ນບໍ່? ໂດຍ ໂອ້ ແຕ່ນຶກວ່າມີແຕ່ສາມຄົນຫັ້ນຊັ້ນດອກ. ເອີ ໂຕນັ້ນແມ່ນປີຜ່ານມາ ແຕ່ວ່າພວກເຮົາແມ່ນປີນີ້ເລີຍ. ໂອ້ ແມ່ນລະ ກຳລັງເກັບໂຕຢູ່ໃນຊ່ວງນີ້ເລີຍ. ໂດຍ ແມ່ນ ເປີດມິດລາວ 2022 2022 ນີ້ເລີຍເນາະ. ໂດຍ ແມ່ນລະ ບໍ່ ມັນນ້ອຍໂພດ ຈັບບໍ່ໄດ້. ອໍ ທັງເຮັດຮິບຮອບ ຍັງມີຄົນແນມ ຄັນບໍ່ເຮັດລະບໍ່ມີຄົນແນມ. ເຈົ້າລັກຖ່າຍແຕ່ຜູ້ສາວ ເອົາ ກໍເລືອກຖ່າຍແຕ່ຜູ້ງາມເລີຍ. ບໍ່ ມື້ຢູ່ກຸງເທບຫັ້ນນະ. ເປັນຄຳຕອບທີ ລືມ ບໍ່ສາມ ເອດສາມາດຮັກສາໃຫ້ຫາຍຂາດໄດ້ ແຕ່ວ່າ HIV ບໍ່ສາມາດຮັກສາໃຫ້ຫາຍຂາດໄດ້. ໂອ້ ບໍ່ໄດ້ຫຼາຍ. ຂໍ້ທີສອງ ຜູ້ຕິດເຊື້ອ HIV ສາມາດມີລູກໄດ້ຫຼືບໍ່? ຂໍ້ ກ ໄກ່ ມີໄດ້. ຂໍ້ ຂ ໄຂ່ ບໍ່ສາມາດມີໄດ້. ມີໄດ້. ຄຳຕອບຂອງນ້ອງເປັນຄຳຕອບທີ່ ຫົວແລ້ວນີ້ນະ ຖືກຕ້ອງ ຖືກຕ້ອງ. ຂໍ້ສຸດທ້າຍ ຂໍ້ສຸດທ້າຍ HIV ສາມາດຕິດໄດ້ຈັກເສັ້ນທາງ? ຂໍ້ ກ ໄກ່ ສາມເສັ້ນທາງ ແມ່ສູ່ລູກ ມີເພດສຳພັນທີ່ບໍ່ປ້ອງກັນ ແລະ ໃຊ້ເຂັມສັກຢາຮ່ວມກັນ. ຂໍ້ ຂ ໄຂ່ ມີແຕ່ສອງເສັ້ນທາງ ມີເພດສຳພັນທີ່ບໍ່ປ້ອງກັນ ແລະ ໄອຈາມໃສ່ກັນ ແລ້ວກໍຕິດແລ້ວ. ຂໍ້ ກ ໄກ່ ຖືກຕ້ອງ. ເຊື່ອແລ້ວແຫຼະ ເອີ ບອກວ່າເຊື່ອເລີຍ. ເອົາ ເອົາ ໄດ້ ໃຈເຢັນໆເດີ ປິດຄ່ອຍໆ ອອກກ່ອນ. ເອົາໄປເດີ ຖ່າຍວິດີໂອ ຖ່າຍວິດີໂອ. ແລະ ເອດຕ່າງກັນ ຖືກ HIV ແລະ ເອດຕ່າງກັນ ຖືກ ຫຼື ຜິດ? ຜິດ. ຖືກແລ້ວເນາະ HIV ແມ່ນເອດບໍ່ແມ່ນຫວາ? HIV ແລະ ເອດຕ່າງກັນ HIV ຫັ້ນຕະ HIV H ເອີ H HIV H ຫວາ? HIV HIV ແລະ ເອດຕ່າງກັນ ຖືກ ຫຼື ຜິດ? ເອົ້າ HIV ກັບເອດຕ່າງກັນ ຕ່າງກັນ ຕ່າງກັນ ເອີ ເອົາ ຕ່າງກັນ ຕ່າງກັນ ຖືກ ຫຼື ຜິດ? ຖາມ ເອີ ຖາມວ່າຖືກ ຫຼື ຜິດ? ຖືກ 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 ພາສາລາວ ໂອ້ ຄຳຕອບຜິດ. ຄຳຕອບທີ່ຖືກຕ້ອງແມ່ນ ຖືກຕ້ອງ ແມ່ນ ໄວໆ ໄວໆ ໄວ ໆ ເປັນຄຳຕອບທີ່ ຊິເອົາອັນນີ້ໃຫ້ລາວກິນ ເປັນຄຳຕອບທີ່ ຕີມາເລີຍ ຄຳຕອບທີ່ ຄຳຕອບທີ່ ຖືກຕ້ອງ. ເອົາ ອະທິບາຍມາ ບໍ່ອະທິບາຍ ເອົາ ບໍ່ອະທິບາຍ ຕົ້ນຄຣິສມາສ ລາວເພິ່ງມີໄດ້ຫວາ ພວກເຮົາມີກິດຈະກຳສາມໂຮງຮຽນນະ ໃນມື້ນີ້ ໂອ້ ຕ້ອງຂອບໃຈເອື້ອຍບົວຄຳແຫຼະ. ໃຜທີ່ຍ່າງໄປຍ່າງມາແຖວນີ້ນະ ສາມາດແວ່ມາຕອບຄຳຖາມຂອງເຮົາກັບໂຄງການອຸທິດຂອງເຮົາໄດ້ເດີ ຢູ່ໃນນີ້ ສູນກາງໂຮງໝໍເສດຖາ ມິດຕະພາບ ກັບໂຮງໝໍສົດ. ນອກຈາກນີ້ກໍຍັງມີສູນໄວໜຸ່ມເນາະ ສູນໄວໜຸ່ມ ແລ້ວກໍບ້ານໝາຄລີນິກ. ສຳລັບຢາເປັນເນາະ ເປັນຢາທີ່ເຮົາກິນ ເປັນຢາຕ້ານເຊື້ອໄວຣັສ HIV ໝາຍຄວາມວ່າເຮົາ ຄົນທີ່ຍັງບໍ່ທັນເປັນເນາະ ສາມາດກິນຢາຕົວນີ້ໄດ້ ແຕ່ວ່າຄົນເປັນແລ້ວນະ ກິນ RAV ແມ່ນ ເພື່ອວ່າຈະຕ້ານບໍ່ໃຫ້ເຊື້ອ HIV ເຂົ້າສູ່ຮ່າງກາຍເຮົາ ເຮົາສາມາດກິນຢາໄດ້ ແຕ່ວ່າເຮົາຕ້ອງໄດ້ໄປກວດເຮົາກ່ອນເນາະ ເພື່ອໃຫ້ຮູ້ວ່າ ເອີ ເຮົາເປັນຫຼືບໍ່ ມີຫຼາຍແນວ ມີທຸກຢ່າງ ອັນນັ້ນແຫຼະ ເຮົາຕ້ອງ ເອົາທີ່ຈັບໃຫ້ກໍໄດ້ມາ ເປັນເລື່ອງຂອງ ອັນນີ້ເຮົາຕ້ອງເຮັດຈັ່ງໃດ ກໍຄືວ່າຈຳໆ ຈຳໆ ຈຳໆ ບໍ່ຕ້ອງອາຍ ຕ້ອງຈຳໆ ແບບບີບ ບີບໃຫ້ມັນແໜ້ນໆ ບີບໃຫ້ມັນແໜ້ນໆ ແລ້ວກໍເຂົ້າໄປ ແລ້ວມັນຈຳໆ ເພື່ອບໍ່ໃຫ້ລົມເຂົ້າ ຖ້າລົມເຂົ້າ ເວລາ You can take everything. ເນາະ ຕອນເຮັດຈຳບໍ່? ຕອນເຮັດນະ ໃຫ້ນ້ອງ ໃຫ້ນ້ອງຈະຈາງເວົ້າ ເຈົ້າຮູ້ຈັກໂຄງການນີ້ປິກບໍ່? ໂຄງການນີ້ປິກເປັນໂຄງການແນວໃດ? ມິດໄປເບິ່ງຢູ່ແກັດ ມັນມີຫຍັງແຈກ ເອົາມາແຈກ ບໍ່ມີຫຍັງນະ. ໄດ້ເສື້ອ ໄດ້ເສື້ອເດີ. ຈົນນ້ອງອັບອາຍ ວ່າມົວເມົາມັກບ່າວບ້ານໄກ ຄົນຄອຍເຝົ້າຫ່ວງ ສົມດັ່ງວາຈາ ບ່າວບ້ານນາເຂົາຝາກມາທວງ ສາວບ້ານເກີນເກືອບເປັນ ເອົາ ຄືຕົບມືຫາຍແລ້ວມັນ ຊິບໍ່ໄດ້ຍິນສຽງເລີຍເດ້. ແລ້ວຈັ່ງໃດຕໍ່ ແລ້ວຈັ່ງໃດຕໍ່? ເອົາ ເບິ່ງກັນກ່ອນ. ອ້າຍຢູ່ທຸກວັນ ບໍ່ເຄີຍຫຼົງລືມຮັກມັນ ຢ້ານແຕ່ອ້າຍນັ້ນລະຕິ ປ່ຽນໃຈ ຖ້ານ້ອງບໍ່ແພ້ ໃຫ້ອ້າຍມາຂໍແຕ່ງໄວໆ ຫາກຢ້ານນ້ອງ ເອົາເອເນີຈີມາຮອດ 12 ໂມງນະ ມາ 8 ໂມງແລ້ວ ມັນກໍຍັງເຫຼືອເອເນີຈີເນາະ. ໄປສູ່ຂໍ ຕັ້ງໃຈໄວ້ຮອດ 12 ເພິ່ນກໍສາກແບັດຈົນຮອດ 12 ໂມງ. ເອີ ຫັ້ນແຫຼະ ມັນເຫຼືອຕັ້ງ 2-3 ຊົ່ວໂມງ. ນັດພົບກັນທີ່ບຸນຊ່ວງເຮືອ ສະໄດເມື່ອນ້ອງຈະເຝົ້າລໍ ຕຽມໃຈ ບອກຜູ້ໃຫຍ່ຂອງອ້າຍມາຂໍ